ທາຍສະບາຍດີທຸກຄົນ. ມື້ນີ້ກໍຊິໄດ້ຕຽມຕົວຕັດຜັກ ວ່າທີ່ຊິໄດ້ຜັກຊະນິດໃດທີ່ສາມາດເກັບໄວ້ໄດ້ຫຼາຍວັນ ເກັບໄວ້ໄດ້ກ່ອນ ກໍຊິໄດ້ຕັດຜັກຊະນິດນັ້ນ ເພາະມັນມີຫຼາຍຢ່າງທີ່ຕ້ອງຕຽມ ກ່ອນທີ່ເອົາຜັກໄປຂຶ້ນແຜງຂາຍໃນວັນອາທິດ. ອ່ານວ່າຕ້ອງຕຽມກ່ອນຢ່າງໜ້ອຍ 3 ວັນ ພະຫັດ ສຸກ ເສົາ ວັນຕຽມງານຕຽມຂອງ ຕຽມງານກັນທຸກຄົນ. ນີ້ກໍຜັກກາດຂາວນວນນ້ອຍ ແປງນີ້ຍັງບໍ່ໄດ້ຕັດເດ້ນີ້ ແປງນີ້ຍັງບໍ່ໄດ້ພ້ອມຕັດ ດຽວກໍຊິໄປຕັດແປງທີ່ມັນໂຕໆ ຊະກ່ອນ. ແປງນີ້ກໍຍັງເອົາໄວ້ກ່ອນ. ອັນນີ້ເປັນຜັກກາດຫີນໃບໜາ ເດີນໄປທາງນີ້ ຕາມລິມກຳແພງ ຊິມີປ່າແມງລັກຢູ່ນີ້ ລິມກຳແພງ. ທະລຸໄປຝັ່ງໂນ້ນກໍຊິເປັນຜັກພ້ອມທີ່ຊິຕັດ. ນີ້ກໍເປັນກະເພົາ ທາງນີ້ກໍເປັນຕະໄຄ ມີກິ້ງກ່າເນາະ ກິ້ງກ່າມາອາໄສ ເພາະວ່າປອດສານເຄມີ ບໍ່ໄດ້ສີດຢາ ເລີຍມີພວກກິ້ງກ່າ ພວກກົບຂຽດມາອາໄສຢູ່ນຳຫຼາຍ. ນີ້ຈະເປັນບໍ່ນ້ຳທີ່ມີລູກອອດ ທີ່ມີຂຽດນ້ອຍເຕັມເລີຍ. ນີ້ກໍຊິເປັນແມງລັກ ກໍຊິໄດ້ຕຽມຕັດ ກິ້ງກ່າ ກິ້ງກ່າມາອາໄສ ອາຍເຂົາອາຍ. ນີ້ໄດ້ຕັດໂຊນນີ້ ໂຊນນີ້ພ້ອມຕັດ ໂຊນນີ້ພ້ອມຕັດ. ໂຊນນີ້ພ້ອມຕັດແລ້ວ.